ທ່ານອັກຄະສາວົກໂຢຮັນນີ້ໄດ້ມີຈົດໝາຍໄປເຖິງເພື່ອນທີ່ຮັກຂອງເພິ່ນຊື່ໄຄໂຢ ແລ້ວກໍມາເຖິງພວກເຮົາ, ຊຶ່ງທ່ານເອງກໍໄດ້ຮັບອິດທິພົນຈາກວິຖີຊີວິດທີ່ພະເຢຊູສຳແດງ ແລະ ຄຳສອນຂອງພະເຢຊູຄຣິດ. ທ່ານຈຶ່ງຢາກໃຫ້ພວກເຮົານີ້ມີຈິດວິນຍານທີ່ດີເນາະ, ມີສຸຂະພາບທີ່ດີ ແລະ ກໍມີເສດຖະກິດດີ. ສະບາຍດີ. ອ້າວ ສຸກຂີໝັ້ນສະເໝີກັນຄືເກົ່າ, ຍ້ອນພະຄຸນພະເຈົ້າຈຶ່ງມາພໍ້ພົບກັນ, ພົບກັນອີກສຳລັບລາຍການ One Hope Devotion ເນາະ ທີ່ເປັນປະໂຫຍດໃນການສຶກສາພະຄຳຂອງພະເຈົ້ານຳກັນເນາະ. ມື້ນີ້ພົບກັບຂ້ານ້ອຍດາວິດອີກຄັ້ງໜຶ່ງ, ກໍຢາກຈະນຳເອົາພະຄຳຂອງພະເຈົ້າ ມື້ນີ້ມານຳເອົາຈາກພະຄຳພີໃໝ່ເນາະ, ຈາກພະຄຳພີໃໝ່ທີ່ພີ່ນ້ອງຄຸ້ນເຄີຍ. ເມື່ອກ່ອນຜູ້ຮັບໃຊ້ພະເຈົ້າ ສາດສະດາຈານ ດຣ. ຄຳພອນ ເພິ່ນເວົ້າເຖິງເລື້ອຍໆ ເລື້ອຍໆ ເລື້ອຍໆ ອັນນີ້ເນາະ, ຂ້ານ້ອຍກໍໄດ້ຮັບພອນ ແລ້ວກໍໄດ້ສ່ຳກັບວ່າທ່ອງຂຶ້ນໃຈ ແລ້ວກໍໄດ້ເຫັນຄວາມໝາຍຄວາມສຳຄັນຂອງຂໍ້ຄວາມນີ້ ຈຶ່ງຢາກນຳມາແບ່ງປັນກັບພີ່ນ້ອງໃນມື້ນີ້. ຈາກພະທຳຈົດໝາຍຝາກພະທຳໂຢຮັນທີ 3 ເນາະ ຂໍ້ທີ 2 ເພາະວ່າມີບົດດຽວ. ຂ້ານ້ອຍຊິອ່ານຈາກຂໍ້ 1 ເລີຍເນາະ, ຂໍ້ 1 ກັບຂໍ້ 2. ຈາກເຮົາຜູ້ປົກຄອງເຖິງໄຄໂຢ ຜູ້ທີ່ເຮົາຮັກຢ່າງແທ້ຈິງ. ເພື່ອນທີ່ຮັກຂອງເຮົາເອີຍ, ເຮົາພາວະນາອະທິຖານຂໍໃຫ້ເຈົ້າຈະເລີນດີຂຶ້ນໃນທຸກສິ່ງ ແລະ ໃຫ້ເຈົ້າມີສຸຂະພາບເຂັ້ມແຂງ ເໝືອນດັ່ງຈິດວິນຍານຂອງເຈົ້າຈະເລີນດີຢູ່ນັ້ນ. ອາແມນ. ຂໍຮ່ວມໃຈກັນອະທິຖານ. ພະບິດາເຈົ້າຂອງໝູ່ຂ້ານ້ອຍ ຂອບຄຸນພະອົງສຳລັບພະຄຳຂອງພະອົງ. ຂອບຄຸນພະອົງທີ່ໃຫ້ໝູ່ຂ້ານ້ອຍມີໂອກາດໄດ້ສຶກສາຖ້ອຍຄຳຂອງພະອົງເຈົ້ານຳກັນ. ໂດຍສະເພາະມື້ນີ້ໃນພະທຳ 3 ໂຢຮັນ ຂໍ້ທີ 2 ຂໍ້ທີ 1 ແລະ ຂໍ້ທີ 2 ນີ້, ຂໍພະວິນຍານບໍລິສຸດເຈົ້າຊົງນຳປະທານຄວາມເຂົ້າໃຈໃຫ້ແກ່ໝູ່ຂ້ານ້ອຍ, ປະທານສະຕິປັນຍາໃຫ້ແກ່ໝູ່ຂ້ານ້ອຍ ແລະ ມານຮ້າຍ, ສິ່ງຊົ່ວຮ້າຍ, ວິນຍານຂັດຂວາງຈະບໍ່ມີສ່ວນໃດໆທັງສິ້ນ. ໝູ່ຂ້ານ້ອຍຈຶ່ງອະທິຖານຢ່າງນີ້ໃນນາມພະເຢຊູເຈົ້າ. ອາແມນ. ເອົາເນາະ ກໍຖືວ່າບໍ່ແມ່ນເລື່ອງໃໝ່, ແຕ່ວ່າບໍລິບົດຂອງພະທຳຕອນນີ້ ທ່ານທັງຫຼາຍກໍຮູ້ຢູ່ວ່າ ໂຢຮັນຜູ້ນີ້ເນ່ຍ ເປັນໜຶ່ງໃນສາວົກຄົນສຳຄັນຂອງພະເຢຊູຄຣິດ, ຜູ້ທີ່ຢູ່ໃກ້ຊິດພະເຢຊູຄຣິດ, ຜູ້ທີ່ບໍ່ແມ່ນໄດ້ຮັບພຽງແຕ່ຄຳສອນ, ແຕ່ໄດ້ສຳຜັດເຖິງຫົວໃຈ, ໄດ້ອາລົມ ແລະ ຄວາມຮູ້ສຶກກັບພະເຢຊູຄຣິດ. ຖ້າພີ່ນ້ອງຈື່ໄດ້ໃນພະທຳໂຢຮັນ, ໂຢຮັນໃຫຍ່ເນາະ, ໂຢຮັນຂ່າວປະເສີດ ບົດທີ 10 ຂໍ້ທີ 10 ວັກທີ 1 ນີ້ເວົ້າເຖິງວ່າ ມານມາເພື່ອລັກຂ້າ ແລະ ທຳລາຍ, ແຕ່ວ່າວັກທີ 2 ນີ້ ພະເຢຊູເວົ້າເຖິງວ່າ ພະອົງເອງໄດ້ມາເພື່ອເຮົາທັງຫຼາຍຈະໄດ້ມີຊີວິດ ແລະ ມີຢ່າງຄົບບໍລິບູນ. ຄຳວ່າຄົບບໍລິບູນໃນທີ່ນີ້ນີ້ ເປັນອີ່ຫຍັງທີ່ມີຄວາມໝາຍເລິກເຊິ່ງ. ຄົບຄືທັງຝ່າຍວິນຍານ, ຮ່າງກາຍ, ຈິດໃຈ, ເສດຖະກິດ, ຊື່ສຽງ, ອາຍຸຍືນຍາວ, ໝາຍເຖິງວ່າຄົບບໍລິບູນ. ນັ້ນເປັນສິ່ງທີ່ພະເຢຊູເຈົ້າໄດ້ຊົງນຳມາ. ແລະ ໃນລະຫວ່າງທີ່ທ່ານໂຢຮັນນີ້ໄດ້ດຳເນີນຊີວິດໃນຖານະສາວົກ ຕອນທີ່ພະເຢຊູຄຣິດຍັງຊົງຢູ່ກັບພວກເພິ່ນນັ້ນ, ທ່ານໂຢຮັນເອງນີ້ໄດ້ມີປະສົບປະການ, ເພາະວ່າໄປກັບພະເຢຊູຕະຫຼອດ. ພະເຢຊູໄປພົບພໍ້ຄົນເຈັບໄຂ້ໄດ້ປ່ວຍ, ພະອົງກໍຢຽວຢາຮັກສາບຳບັດປິ່ນປົວພວກເພິ່ນ. ເວລາພະເຢຊູພົບກັບຄົນຫິວອາຫານ, ພະອົງກໍໄດ້ລ້ຽງອາຫານການກິນເປັນເລື່ອງຝ່າຍຮ່າງກາຍ ແລະ ທຸກບ່ອນທຸກທີ່ທີ່ໄປ, ພະອົງໄດ້ປະກາດຂ່າວປະເສີດ, ພະອົງໄດ້ກ່າວຖ້ອຍຄຳຂອງພະເຈົ້າໃນທຳມະສາລາ. ຄືໝາຍເຖິງວ່າພະເຢຊູເຂົ້າເຖິງຊຸມຊົນ, ເຂົ້າເຖິງກຸ່ມຄົນຕ່າງໆ, ບໍ່ວ່າຊິເປັນປະຊາຊົນໃນລະດັບຮາກຫຍ້າ, ລະດັບລ່າງ, ລະດັບລຸ່ມ ຫຼື ແມ້ແຕ່ເຈົ້ານາຍທີ່ມີຕຳແໜ່ງສູງ, ພະອົງໄດ້ເຂົ້າເຖິງ. ທີນີ້ ຂ້ານ້ອຍສັງເກດວ່າ ທ່ານໂຢຮັນນີ້ໄດ້ຊຶມຊັບເອົາສິ່ງທີ່ເປັນຊີວິດຂອງພະເຢຊູຄຣິດ ແລະ ເມື່ອທ່ານເອງມາຮັບໃຊ້ໃນຖານະທີ່ເປັນຜູ້ອາວຸໂສ, ເປັນຜູ້ປົກຄອງ, ເປັນສິດຍາພິບານຢູ່ໃນຄຣິສຕະຈັກ ແລະ ທ່ານເອງກໍເລີຍໃຫ້ຄຳແນະນຳແກ່ມວນສະມາຊິກ, ໃຫ້ຄຳແນະນຳແກ່ເພື່ອນຜູ້ຮັບໃຊ້. ແລະ ໃນຕອນທີ່ຂ້ານ້ອຍອ່ານນີ້ ເປັນອີກຕອນໜຶ່ງທີ່ທ່ານໄດ້ຂຽນເປັນຈົດໝາຍໄປຫາຄົນສະໜິດຄົນໜຶ່ງ ຊື່ວ່າໄຄໂຢ ແລະກໍແນະນຳວ່າ ໂອ້ ໄຄໂຢເອີຍ ເຮົາໄດ້ອະທິຖານ. ອັນນີ້ຖ້າຈະໃສ່ຊື່ ອາດຊິໃສ່ຊື່ໄດ້ວ່າ ພີ່ນ້ອງອາດຊິໃສ່ຊື່ວ່າ ຄຳອະທິຖານຂອງທ່ານໂຢຮັນ ຈັ່ງຊີ້ກໍໄດ້. ເນາະ ເພາະວ່າຢູ່ນີ້ເລີ່ມຕົ້ນດ້ວຍວ່າ ເຮົາພາວະນາອະທິຖານຂໍໃຫ້ເຈົ້າ. ທີນີ້ຄຳອະທິຖານຂອງທ່ານໂຢຮັນນີ້ ເປັນຄຳອະທິຖານຈາກປະສົບປະການ ແລະ ຄວາມປາດຖະໜາຂອງທ່ານ. ຄວາມປາດຖະໜາຂອງທ່ານທີ່ຈະເຫັນທ່ານໄຄໂຢ ຫຼືວ່າຄົນອື່ນໆນີ້ ແມ້ແຕ່ມາເຖິງເຮົາຊຸມື້ນີ້ ກໍເປັນຄຳອະທິຖານໃນທຳນອງດຽວກັນ ທີ່ບັນດາຜູ້ຮັບໃຊ້ພະເຈົ້າ, ບັນດາອາຈານ ຢາກຈະເຫັນມວນສະມາຊິກ, ຢາກຈະເຫັນພີ່ນ້ອງນີ້ໄດ້ຮັບການພັດທະນາ, ໄດ້ຮັບການອວຍພອນ. ສັງເກດອີກເທື່ອໜຶ່ງ ໃນຂໍ້ທີ 2 ເພື່ອນທີ່ຮັກຂອງເຮົາເອີຍ, ເຮົາພາວະນາອະທິຖານຂໍໃຫ້ເຈົ້າຈະເລີນດີໃນທຸກສິ່ງ ແລະ ມີສຸຂະພາບແຂງແຮງເຂັ້ມແຂງ ເໝືອນດັ່ງຈິດວິນຍານຂອງເຈົ້າຈະເລີນດີຢູ່ນັ້ນ. ເພາະນັ້ນ ຂ້ານ້ອຍຢາກຈະໃຫ້ພີ່ນ້ອງ ເພື່ອຊິເຂົ້າໃຈງ່າຍ ແລະ ຈື່ງ່າຍເນຍ ໃຫ້ຄິດເຖິງຮູບສາມຫຼ່ຽມ. ຊິມີລາງຄົນກໍວ່າ ໂອ້ຍ ຄັນແມ່ນອາຈານດາວິດເວົ້າ ລາວກໍຊິເວົ້າສາມຫຼ່ຽມແຫຼະເນາະ ເພື່ອວ່າໃຫ້ພີ່ນ້ອງໄດ້ຈື່ງ່າຍ. ສາມຫຼ່ຽມ. ຫຼ່ຽມທີໜຶ່ງ ເວົ້າເຖິງຈິດວິນຍານ, ຈິດວິນຍານດີ. ທ່ານໂຢຮັນຢາກເຫັນໄຄໂຢນີ້ມີຈິດວິນຍານດີ. ທຳນອງດຽວກັນ, ເຮົາທັງຫຼາຍນີ້ຄວນທີ່ຈະໃຫ້ຄວາມສົນໃຈ ແລະ ມີສຸຂະພາບດີຝ່າຍວິນຍານ, ມີຈິດວິນຍານທີ່ເຂັ້ມແຂງ. ເປັນຄວາມປາດຖະໜາຂອງພະເຈົ້າ, ເປັນຄວາມປາດຖະໜາຂອງຜູ້ຮັບໃຊ້ພະເຈົ້າ ຄືທ່ານໂຢຮັນ. ຢາກໃຫ້ເຮົາມີຈິດວິນຍານທີ່ເຂັ້ມແຂງ. ອ້າວ ມັນຊິເຮັດແນວໃດລະອາຈານ? ໃນນີ້ເພິ່ນບໍ່ໄດ້ບອກລາຍລະອຽດ, ແຕ່ວ່າຈາກການບັນທຶກບຸກຄົນທີ່ມີຈິດວິນຍານທີ່ເຂັ້ມແຂງນີ້ ເພິ່ນມັກຊິມີອາການຈັ່ງຊີ້. ໜຶ່ງ ມັກອະທິຖານ, ເພິ່ນຊິອະທິຖານສະໝ່ຳສະເໝີ, ມີຄວາມສຳພັນທີ່ດີກັບພະເຈົ້າ, ສົນທະນາກັບພະເຈົ້າຜ່ານຄຳອະທິຖານ. ບໍ່ແມ່ນອະທິຖານເພາະເປັນພິທີຢູ່ໂບດ, ອະທິຖານເພາະເປັນພິທີເຊົ້າ ທ່ຽງ ແລງ ຫຼື ຍາມກິນເຂົ້າ, ແຕ່ຈະມີຊີວິດທີ່ແບບໃກ້ຊິດ, ສົນທະນາກັບພະເຈົ້າເລື້ອຍໆ ຜ່ານຄຳອະທິຖານ. ແລະ ຄົນທີ່ຖືວ່າເປັນຜູ້ທີ່ມີຈິດວິນຍານເຂັ້ມແຂງເນຍ ເພິ່ນຈະມັກໃຊ້ຊີວິດກັບຖ້ອຍຄຳຂອງພະເຈົ້າ, ມັກອ່ານພະຄຳຂອງພະເຈົ້າ. ເວລາເພິ່ນເວົ້າ ເພິ່ນກໍຊິເວົ້າເຖິງຖ້ອຍຄຳຂອງພະເຈົ້າວ່າ ພະຄຳຂອງພະເຈົ້າ, ພະທຳນັ້ນ, ບົດນັ້ນ, ຂໍ້ນັ້ນໄດ້ກ່າວໄວ້ຈັ່ງຊີ້. ຫຼືວ່າເວລາມີຜູ້ມາຂໍຄຳປຶກສາ, ມາຖາມຄຳຖາມເພື່ອຄວາມເຂົ້າໃຈບາງອັນ, ຄົນທີ່ມີຈິດວິນຍານທີ່ດີ ທີ່ເຂັ້ມແຂງເນຍ ກໍມັກຈະຕອບດ້ວຍຖ້ອຍຄຳຂອງພະເຈົ້າ, ຫຼັກຂໍ້ເຊື່ອທີ່ຖືກຕ້ອງເປັນຄຳຕອບ, ໝາຍເຖິງວ່າມີຊີວິດທີ່ຕິດພັນກັບພະຄຳຂອງພະເຈົ້າ. ແລະ ແນ່ນອນວ່າເມື່ອເປັນແບບນັ້ນກໍຈະມີຜົນຂອງພະວິນຍານເກີດຂຶ້ນ, ຈະມີຄວາມອົດທົນ, ຈະມີຄວາມການບັງຄັບຕົນ, ຈະມີຄວາມປາດຖະໜາດີ, ຄິດບວກ ທຳນອງນີ້. ເພາະສະນັ້ນ ທ່ານໂຢຮັນກໍຢາກຈະໃຫ້ສິ່ງນີ້ເກີດຂຶ້ນ, ຄືໃຫ້ເຮົານະມີຈິດວິນຍານທີ່ດີ. ເພາະສະນັ້ນ ຂໍໃຫ້ເຮົາທຸກຄົນນີ້ໄດ້ລອງພິຈາລະນາເບິ່ງວ່າລະດັບຈິດວິນຍານຂອງເຮົານີ້ ຫຼື ສຸຂະພາບຝ່າຍວິນຍານຂອງເຮົານີ້ ອ່ອນແອ ຫຼື ເຂັ້ມແຂງສ່ຳໃດ. ແຕ່ວ່າສິ່ງທີ່ເປັນພື້ນຖານ ບໍ່ວ່າຊິເປັນເລື່ອງການອະທິຖານ, ສຶກສາພະຄຳຂອງພະເຈົ້າ ແລະກະການດຳເນີນຊີວິດຕອບສະໜອງຕໍ່ພະຄຳຂອງພະເຈົ້ານີ້ ເປັນສິ່ງທີ່ຊິເຮັດໃຫ້ຈິດວິນຍານເຮົາເຂັ້ມແຂງ. ອີກຫຼ່ຽມຖັດໄປ, ຫຼ່ຽມຖັດໄປແມ່ນຫຼ່ຽມກ່ຽວກັບເລື່ອງສຸຂະພາບດີ. ຢູ່ໃນນີ້ມັນວ່າຢາກຈະໃຫ້ທ່ານມີສຸຂະພາບດີ. ໂອ້ ແນ່ນອນ, ເມື່ອພະເຢຊູບອກວ່ານຳຊີວິດທີ່ຄົບບໍລິບູນມາໃຫ້ເຮົາທັງຫຼາຍ, ໜຶ່ງໃນນັ້ນກໍແມ່ນສຸຂະພາບ. ເລື່ອງສຸຂະພາບດີນີ້ມັນກະກ່ຽວຂ້ອງກັບການຕອບສະໜອງຂອງເຮົາຫັ້ນແຫຼະເນາະ. ຂ້ານ້ອຍກໍເຄີຍແບ່ງປັນຢູ່ໃນໂບດກໍດີ ຫຼື ຢູ່ໃນອັນຄລິບຢູທູບອື່ນໆ ກໍເຄີຍເວົ້າເຖິງເລີຍ, ເພາະວ່າມັນເປັນເລື່ອງທີ່ໃກ້ຕົວເຮົາ. ເພາະເວລາທີ່ເຮົາຊິກິນອີ່ຫຍັງ ກືນອີ່ຫຍັງລົງໄປນີ້ ແມ່ນເຮົາເອງໄດ໋ຕັດສິນໃຈ. ກໍຢາກຈະໃຫ້ພີ່ນ້ອງໄດ້ຄິດເຖິງການມີສຸຂະພາບດີນີ້ ມັນຖວາຍກຽດພະເຈົ້າ. ການມີສຸຂະພາບດີນີ້ມັນດີຕໍ່ເຮົາ, ການມີສຸຂະພາບດີນີ້ມັນດີຕໍ່ເສດຖະກິດ, ມີສຸຂະພາບດີມັນດີຕໍ່ຄົນໃນຄອບຄົວເຮົາ, ອາລົມກໍດີນຳຄັນສຸຂະພາບດີ. ເພາະສະນັ້ນມັນຊິມີສຸຂະພາບດີນີ້ ມັນຊິເຮັດແນວໃດຊັ້ນນະອາຈານ? ມັນມີຫຼາຍປັດໄຈ. ການກິນ, ວິທີການກິນ, ກິນສິ່ງທີ່ເປັນປະໂຫຍດ, ຜັກທີ່ສະອາດ. ຜັກນີ້ມັນມີແຮ່ທາດຕ່າງໆ ທີ່ມັນດູດຂຶ້ນມາຈາກພື້ນດິນທີ່ພະເຈົ້າໄດ້ຊົງໃຫ້ໄວ້, ຊິເປັນທາດຫຼັກ, ທາດຮອງ, ໂປແຕັດຊຽມ, ແມັກນີຊຽມ, ມັງກາເນສ, ເຫຼັກ, ທອງແດງ ຫຍັງຕ່າງໆ ທີ່ໝາຍເຖິງວ່າອັນນັ້ນມັນເປັນແຮ່ທາດຮອງ ຊຶ່ງຮ່າງກາຍເຮົານີ້ມີຄວາມຕ້ອງການ. ມັນຊິໄດ້ມາຈາກພວກຜັກໝາກໄມ້. ຂໍໃຫ້ເຮົາໄດ້ໃສ່ໃຈໃນການກິນຜັກໝາກໄມ້, ແຕ່ວ່າໃຫ້ມັນສະອາດເດ້ເນາະ. ຊຸມື້ນີ້ຜັກຈາກຕະຫຼາດນີ້ກໍຈັກແມ່ນເພິ່ນໃຊ້ສານເຄມີ ຫຼືວ່າເພິ່ນເອົາມາຈາກແຫຼ່ງໃດ ເຮົາກໍບໍ່ຮູ້. ວ່ານັ້ນດີທີ່ສຸດນີ້ໃຫ້ພີ່ນ້ອງລອງເບິ່ງ ອັນປູກຜັກກິນເອງ ເພື່ອວ່າມັນຊິປອດໄພເນາະ. ແນ່ນອນກໍໃຫ້ມັນຄົບໝວດໝູ່ຫັ້ນແຫຼະ. ຢ່າງໂປຣຕີນຈັ່ງຊີ້, ໂປຣຕີນອາດຊິມີຈາກ ພືດກໍໄດ້ ຈາກຕະກຸນຖົ່ວກໍໄດ້ເນາະ ຫຼືວ່າຈາກເນື້ອສັດກໍໄດ້. ແຕ່ວ່າໃຫ້ດີນີ້ແມ່ນກິນປາ ກິນໄຂ່ ໃຫ້ກິນໜ້ອຍລົງສັດລ້ຽງລູກດ້ວຍນົມຈັ່ງຊີ້ ເພາະວ່າມັນມີປະຕິກິລິຍາທາງເຄມີໃກ້ຊິດໃກ້ຄຽງກັບລະບົບພາຍໃນເຮົາ. ເພາະສະນັ້ນ ແລ້ວກະນອກຈາກນັ້ນກໍກ່ຽວກັບການພັກຜ່ອນ. ບາງເທື່ອຄືພະເຈົ້າສ້າງນີ້ ສ້າງໃຫ້ມີທັງກາງເວັນ ແລະ ກາງຄືນ. ສ້າງມະນຸດເຮົານີ້ແມ່ນສ້າງໃຫ້ເຮັດວຽກກາງເວັນ ແລ້ວກໍພັກຜ່ອນກາງຄືນ. ເພາະສະນັ້ນ ການພັກຜ່ອນນີ້ກະມັນຊິທົດແທນກັນບໍ່ໄດ້. ຢ່າງເຊັ່ນວ່າເຮົາຄວນຈະນອນພັກຜ່ອນໃຫ້ຄົບ 7 ຊົ່ວໂມງ ຫຼື 8 ຊົ່ວໂມງ ເປັນການສາກແບັດເຕີຣີເນາະ ສາກໝໍ້ໄຟຢູ່ໃນເຮົາເນາະ ເພື່ອບຳລຸງສ້ອມແຊມເຊວທີ່ສຶກຫຼໍຫົດຫາຍໄປ ໃຫ້ຟື້ນຟູຄືນມາໃໝ່. ໃຫ້ພັກຕອນກາງຄືນ ຍັງຄວນຈະນອນຊະຈັກ 10 ໂມງ 10 ໂມງ 11 ໂມງ 12 ໂມງ 1 ໂມງ 2 ໂມງ 3 ໂມງ 4 ໂມງ 5 ໂມງນີ້ 5 ໂມງນີ້ກໍໄດ້ 7 ຊົ່ວໂມງແລ້ວເນາະ. ຢ່າງໜ້ອຍສັກ 7 ຊົ່ວໂມງ ເພື່ອວ່າດີຕໍ່ສຸຂະພາບເນາະ. ບໍ່ແມ່ນວ່າໄປນອນຫຼັງທ່ຽງຄືນຍ້ອນຫຼິ້ນໂທລະສັບຫຼາຍຈັ່ງຊີ້ ຫຼືວ່າເຮັດແນວອື່ນເພີນໄປ. ບາງເທື່ອຍາມມີຄວາມຈຳເປັນກໍແນ່ນອນແລ້ວນະ ແຕ່ວ່າວິຖີຊີວິດປົກກະຕິນີ້ ຄວນພັກຜ່ອນກາງຄືນໃຫ້ພຽງພໍ ແລະ ຊິເຮັດໃຫ້ເຮົາມີສຸຂະພາບດີ. ດື່ມນ້ຳໃຫ້ພໍ ບໍ່ໄດ້ຖ້າໃຫ້ລໍຖ້າຈົນຫິວຈັ່ງດື່ມ. ໝາຍຄວາມວ່າຄວນທີ່ຈະມີວິໄນໃນການດື່ມທຸກຊົ່ວໂມງບໍ ທຸກ 30 ນາທີບໍ ຈັ່ງຊີ້ ແລະ ໃຫ້ໄດ້ຢ່າງໜ້ອຍຈັກ 2 ລິດຊະມື້ໜຶ່ງ ເພາະວ່າຮ່າງກາຍຂອງເຮົານີ້ຕ້ອງການນ້ຳ. ເມັດເລືອດຢູ່ໃນລະບົບເລືອດນີ້ມັນແລ່ນດ້ວຍນ້ຳ ຫົວໃຈປ້ຳນີ້ແມ່ນປ້ຳຍູ້ນ້ຳຫັ້ນໄປ ແລະ ເມັດເລືອດມັນຢູ່ໃນນ້ຳຫັ້ນ ມັນແລ່ນໄປຕາມເສັ້ນເລືອດ. ເພາະນັ້ນ ເພື່ອວ່າຊິເຮັດໃຫ້ລະບົບເລືອດ ການໄຫຼວຽນຂອງເລືອດ ເລືອດເຮົາຊິບໍ່ຂຸ້ນບໍ່ໜຽວ ແລ້ວກະມັນຊິເຮັດໃຫ້ເຮົາສຸຂະພາບດີ. ມັນມີຫຼາຍປັດໄຈຢູ່ພີ່ນ້ອງ ແລ້ວກະເຮົາມີສຸຂະພາບດີນີ້ເປັນສິ່ງທີ່ພະເຈົ້າໄດ້ຮັບກຽດເນາະ. ອອກກຳລັງກາຍ ບາງຄົນບອກວ່າ ໂອ້ ບໍ່ຕ້ອງອອກກຳລັງກາຍດອກ ເພາະວ່າເຮົາກໍເຮັດວຽກຢູ່ແລ້ວ ເຮົາຢູ່ບ້ານນອກບ້ານນາ. ສ່ວນຫຼາຍແລ້ວເຮົາເຮັດວຽກນີ້ມັນຢູ່ໃນທ່າດຽວທ່າເດີມ ຄັນວ່າເຮົາເຮັດອີ່ຫຍັງມັນກໍໄດ້ແຕ່ທ່າ. ເພາະນັ້ນ ການທີ່ແບບເຮົາຕ້ອງໄດ້ຍົກແຂ້ງຍົກຂາ ບໍ່ຕ້ອງມີອຸປະກອນອີ່ຫຍັງຫຼາຍກໍໄດ້ເນາະ ເຮັດໃຫ້ມັນໄດ້ຍືດ ແຕ່ວ່າໃຫ້ມັນໄດ້ໃຊ້ເວລາ. ບາງເທື່ອເຮົາເຮັດພໍມັນແລ້ວຮີດຈັ່ງຊີ້ ເຮົາກໍບໍ່ຖືວ່າເປັນການອອກກຳລັງກາຍເນາະ. ໃຫ້ມັນໄດ້ຈັກ 15 ນາທີບໍ 20 ນາທີບໍ ຈັ່ງຊີ້ເນາະ. ອັນນີ້ມັນເປັນ ມີການວິໄຈມາແລ້ວວ່າມັນຊ່ອຍເຮັດໃຫ້ເຮົາມີສຸຂະພາບດີເນາະ. ກໍຄືວ່າເປັນການ ເຮົາຕ້ອງໄດ້ຕອບສະໜອງແຫຼະ ບໍ່ແມ່ນວ່າສຸຂະພາບດີນີ້ໃຫ້ຄົນອື່ນເຮັດໃຫ້. ເຮົາກໍມີໄດ້ຍິນຂໍ້ຄວາມ ຫຼືວ່າຖ້ອຍຄຳທີ່ເວົ້າເຖິງວ່າສຸຂະພາບດີບໍ່ມີຂາຍ. ຕໍ່ໃຫ້ມີເງິນທອງຫຼາຍປານໃດກໍຢ່າ ບໍ່ສາມາດຊື້ສຸຂະພາບດີໄດ້. ສຸຂະພາບດີນີ້ແມ່ນເຮົາຕ້ອງເປັນຜູ້ປະຕິບັດເອົາເນາະ. ເພາະສະນັ້ນ ທ່ານໂຢຮັນເອງ ທ່ານກໍອະທິຖານຢາກໃຫ້ເຮົາມີສຸຂະພາບດີ. ພະເຈົ້າກໍໄດ້ຮັບກຽດ. ຄັນຖ້າຫາກວ່າ ໂອ້ຍ ຜູ້ນັ້ນກໍເຈັບ ຜູ້ນີ້ກໍປ່ວຍ ຜູ້ນີ້ກໍອັນນັ້ນ ທ່ຽວຕັ້ງແຕ່ໄປຢ້ຽມໄປຢາມ ກໍແມ່ນຢູ່ດອກ ໄປຢາມກັນກໍເປັນການໃຫ້ກຳລັງໃຈກັນ ແຕ່ວ່າເຮົາກໍຄວນຮັກສາສຸຂະພາບເນາະ. ອັນນີ້ກໍເປັນໜຶ່ງໃນສິ່ງທີ່ທ່ານໂຢຮັນໄດ້ໜູນໃຈ ໄດ້ກັງວົນ ແລະກໍຢາກໃຫ້ເຮົາໄດ້ຮັບສິ່ງເຫຼົ່ານັ້ນ ບໍ່ແມ່ນແຕ່ສຳລັບທ່ານໄຄໂຢເພື່ອນຂອງເພິ່ນ ແຕ່ວ່າມາເຖິງເຮົາ. ອີກຫຼ່ຽມທີສາມ ບາດນີ້ ຫຼ່ຽມສຸດທ້າຍ ຫຼ່ຽມສຸດທ້າຍນີ້ ເພິ່ນບອກວ່າອື່ນໆເນາະ ອື່ນໆນີ້ ຂ້ານ້ອຍກໍຢາກຈະໃຫ້ເປັນຕົວແທນ ໂຕອື່ນໆນີ້ ເລື່ອງຄວາມສຳພັນທີ່ດີກັບເສດຖະກິດດີຊະ. ຄັນຖ້າຫາກວ່າເສດຖະກິດດີນີ້ ມັນກໍຈະຊ່ອຍເຮົາໃຫ້ມີ ເອີ້ນວ່າອາລົມດີ ບໍ່ຄຽດ. ເສດຖະກິດດີກໍເປັນການສະໜັບສະໜູນງານຮັບໃຊ້. ເສດຖະກິດດີກໍເຮັດໃຫ້ເຮົາຊ່ອຍເຫຼືອຄົນອື່ນໄດ້ຫຼາຍຂຶ້ນ. ເພາະນັ້ນ ປັດໄຈຂອງການທີ່ຈະມີເສດຖະກິດທີ່ດີນີ້ ຄືກັນ ມັນມີຫຼາຍອົງປະກອບ. ນັບແຕ່ຄວາມຄິດເຮົາພີ້ລະໄປ. ເສດຖະກິດດີບໍ່ໄດ້ໝາຍຄວາມວ່າຕ້ອງມີເງິນຈຳນວນຫຼວງຫຼາຍ, ແຕ່ວ່າມັນເປັນສິ່ງທີ່ເຮົາບໍລິຫານຈັດການ, ກ່ຽວຂ້ອງກັບການບໍລິຫານຈັດການ. ຄົນທີ່ມີເງິນຫຼາຍໆ ແລ້ວກະສູນຫາຍໄປພາຍໃນເວລາອັນສັ້ນໆກໍມີ. ແຕ່ວ່າຄົນທີ່ສ້າງລາຍຮັບໃຫ້ມັນສະໝ່ຳສະເໝີໄດ້ ແລະ ເຮັດໃຫ້ມີການໄຫຼວຽນຂອງເງິນ ຫຼືວ່າລະດັບເສດຖະກິດຢູ່ໃນຄົວເຮືອນຂອງເຮົານີ້ ໃຫ້ມັນສະໝ່ຳສະເໝີ ມັນຊິເປັນຈັ່ງໃດ? ອາຈານເວົ້າເລື່ອງເສດຖະກິດທີ່ດີນີ້ ແນ່ນອນມັນເວົ້າເລື່ອງລາຍຮັບກັບລາຍຈ່າຍ. ຖ້າຫາກວ່າລາຍຮັບເຮົາໜ້ອຍກວ່າລາຍຈ່າຍ ກໍສະແດງວ່າຕິດລົບ, ຕິດລົບມັນກໍຊິ ເຮົານີ້ກໍຕ້ອງເປັນໜີ້ແຫຼະເນາະ, ກໍຕ້ອງໄດ້ໄປຢືມ ໄປກູ້ໄປຢືມມາ. ຖ້າຫາກເຮົາໄປກູ້ໄປຢືມມາແລ້ວ ເຮົາໃຊ້ບໍ່ທ່ວງບໍ່ທັນແດ່ ກໍເຮັດໃຫ້ດອກທົບຕົ້ນ ຕົ້ນທົບດອກ. ບາງເທື່ອເຮັດໃຫ້ເກີດການຍຶດຊັບຫຍັງຕ່າງໆເກີດຂຶ້ນ. ເຮົາເຫັນຫຼາຍຢູ່ໃນສັງຄົມ. ເພາະສະນັ້ນ ພີ່ນ້ອງເຮົາທີ່ເປັນຢູ່ໃນຄົວເຮືອນຂອງພະເຈົ້າ ກໍຢາກຈະໃຫ້ເຮົາໄດ້ຍົກລະດັບເລື່ອງການຄຸ້ມຄອງບໍລິຫານ ແລະ ກໍມີຄວາມຮູ້ຄວາມເຂົ້າໃຈທາງການເງິນເນາະ, ສອນລູກໆຂອງເຮົາຢູ່ໃນຄົວເຮືອນຂອງເຮົາ ໃນການໃຊ້ຈ່າຍໃນສິ່ງທີ່ຈຳເປັນ. ເພາະ າະວ່າບາງເທື່ອນັ້ນ ເຮົາເຫັນຄົນອື່ນໄດ້ ເຮົາກໍຢາກໄດ້ ທັງໆທີ່ມັນບໍ່ຈຳເປັນ. ຫຼືເວລາເຮົາໄປຕະຫຼາດ ເຮົາໄປເຫັນເຄື່ອງຂອງ ທັງໆທີ່ເຮົາບໍ່ໄດ້ຕັ້ງໃຈທີ່ຢາກໄດ້ມັນ ເຮົາກໍໄປຊື້ມາຊະ ແລ້ວມາແລ້ວກໍບໍ່ໄດ້ໃຊ້ ປະໄວ້ຢູ່ ມັນເຮັດໃຫ້ ເອີ້ນວ່າຂາດດຸນບໍລິການ. ເຮົາບໍ່ໄດ້ມີການຂາຍອີ່ຫຍັງອອກໄປ ເຮົາມີແຕ່ຊື້ເຂົ້າມາ ສະແດງວ່າເງິນໄຫຼອອກ ແລະເຮັດໃຫ້ ຄັງເງິນຂອງເຮົານີ້ມັນລ່ອຍຫຼໍລົງ ບໍ່ຕ່າງຫຍັງກັນກັບແທ້ງນ້ຳ. ນ້ຳປ່ອຍເຂົ້ານີ້ຖືວ່າເປັນລາຍຮັບ, ນ້ຳປ່ອຍອອກຖືວ່າເປັນລາຍຈ່າຍ. ແລະບັດນີ້ການປ່ອຍນ້ຳອອກໄປນີ້ ຕ້ອງເປັນການປ່ອຍອອກໄປເພື່ອຈຸດປະສົງ. ເຊັ່ນວ່າເອົາໄປຫົດຜັກບໍ, ເອົາໄປລ້າງບໍ, ເອົາໄປແຕ່ງກິນບໍ, ເອົາໄປໃຫ້ສັດກິນບໍ. ອັນນີ້ໝາຍເຖິງວ່າມັນມີຈຸດປະສົງ, ມັນເປັນເລື່ອງປົກກະຕິ ເລື່ອງລາຍຮັບກັບລາຍຈ່າຍ. ແຕ່ວ່າບາງເທື່ອແທ້ງເຮົານະມັນຮົ່ວ, ແຕ່ວ່າເຮົາບໍ່ອັດ, ເຮົາບໍ່ໄດ້ເປີດໄປໃຊ້, ແຕ່ວ່າມັນຮົ່ວໄປນຳ. ມັນໝາຍເຖິງສິ່ງອື່ນທີ່ຖືກໃຊ້ຈ່າຍໄປໂດຍທີ່ເຮົາບໍ່ໄດ້ຕັ້ງໃຈ, ບໍ່ໄດ້ເກີດປະໂຫຍດແກ່ຊີວິດຂອງເຮົາ. ເພາະນັ້ນເລື່ອງນີ້ມັນກໍຊິໄດ້ລົມກັນອີກຍາວ, ແຕ່ວ່າຂ້ານ້ອຍເອງກໍຢາກຈະໃຫ້ໄດ້ເຫັນວ່າທ່ານໂຢຮັນນີ້ມີຄວາມເປັນຫ່ວງເຮົາເນາະ, ຢາກໃຫ້ຊີວິດຂອງເຮົານີ້ເປັນຊີວິດທີ່ມີຄວາມເຂັ້ມແຂງຝ່າຍວິນຍານ, ມີຄວາມເຂັ້ມແຂງທາງດ້ານສຸຂະພາບ ແລະ ເສດຖະກິດ ແລະກໍອື່ນໆເນາະ. ເພາະສະນັ້ນໃນບ່ວງຂອງເສດຖະກິດນີ້ ຈາກທີ່ເຮົາຈະຫາໃຫ້ມີຊ່ອງທາງໃນເລື່ອງລາຍຮັບ ກໍຄວບຄຸມລາຍຈ່າຍໃຫ້ມີລາຍຮັບເພີ່ມຂຶ້ນ, ມີການຈົດບັນທຶກຄັກແນ່ເນາະ. ອັນນີ້ລອງໆເບິ່ງເນາະ, ກໍບໍ່ງ່າຍປານໃດ ເພາະວ່າເຮົາມີວິຖີຊີວິດຜ່ານມາໃນການໃຊ້ຈ່າຍເງິນຄຳເປັນແບບໃດເນາະ. ເພາະນັ້ນມັນກໍມີລາຍລະອຽດຫຼາຍ. ຢາກສະຫຼຸບຈັ່ງຊີ້ພີ່ນ້ອງ, ກໍຄືວ່າເຮົາຂອບຄຸນພະເຈົ້າທີ່ທ່ານອັກຄະສາວົກໂຢຮັນນີ້ໄດ້ມີຈົດໝາຍໄປເຖິງເພື່ອນທີ່ຮັກຂອງເພິ່ນຊື່ໄຄໂຢ ແລ້ວກໍມາເຖິງພວກເຮົາ, ຊຶ່ງທ່ານເອງກໍໄດ້ຮັບອິດທິພົນຈາກວິຖີຊີວິດທີ່ພະເຢຊູສຳແດງ ແລະ ຄຳສອນຂອງພະເຢຊູຄຣິດ. ທ່ານຈຶ່ງຢາກໃຫ້ພວກເຮົານີ້ມີຈິດວິນຍານທີ່ດີເນາະ, ມີສຸຂະພາບທີ່ດີ ແລະກໍມີເສດຖະກິດດີ ເພື່ອເຮົາຈະມີຊີວິດທີ່ໄດ້ຮັບໃຊ້ພະເຈົ້າ ແລະ ຖວາຍກຽດແກ່ພະເຈົ້າ ແລະ ຊ່ອຍເຫຼືອຄົນອື່ນໆໄດ້ຫຼາຍຍິ່ງຂຶ້ນເນາະ. ກໍຂອບຄຸນພະເຈົ້າ, ມື້ນີ້ກໍຊິຍາວໆແດ່ ກໍຂໍອະໄພນຳພີ່ນ້ອງເນາະ. ຄືຊິຈົບສ່ຳນີ້ມື້ນີ້, ຂໍພະເຈົ້າອວຍພອນພີ່ນ້ອງທຸກໆທ່ານ. ເຮົາຊິອະທິຖານນຳກັນດີບໍ່ເນາະ? ເຊີນຮ່ວມກັນອະທິຖານ. ພະບິດາ, ຂອບຄຸນພະອົງສຳລັບພະຄຳຂອງພະອົງ ແລະ ມີໂອກາດໄດ້ແບ່ງປັນຊຶ່ງກັນແລະກັນ. ຂໍພະເຈົ້າໄດ້ຊົງໂຜດສືບຕໍ່ອວຍພອນພີ່ນ້ອງຂອງໝູ່ຂ້ານ້ອຍທີ່ຢູ່ທາງບ້ານ ແລະ ໃຫ້ຊີວິດຂອງໝູ່ຂ້ານ້ອຍໄດ້ຈະເລີນເຕີບໂຕຂຶ້ນ ທາງຈິດວິນຍານ, ທາງສຸຂະພາບຮ່າງກາຍ ແລະ ກະທາງເສດຖະກິດ ແລະ ຄວາມສຳພັນທີ່ດີໃນຄອບຄົວ, ໃນຊຸມຊົນ. ພະບິດາເຈົ້າ, ຂອບຄຸນພະອົງສຳລັບທຸກສິ່ງເຫຼົ່ານີ້, ອະທິຖານເພື່ອກັນໃນພະນາມພະເຢຊູຄຣິດເຈົ້າ. ອາແມນ, ອາແມນ, ອາແມນ. ພີ່ນ້ອງກໍສາມາດເປັນສ່ວນໜຶ່ງໃນການຜະລິດລາຍການຕ່າງໆຂອງພວກເຮົາໄດ້ ດ້ວຍການກົດໄລ, ກົດແຊ, ກົດ Subscribe, ອະທິຖານເຜື່ອ ແລະ ຖວາຍຊັບ ເພື່ອສະໜັບສະໜູນພັນທະກິດຂອງພະເຈົ້າ, ເພື່ອເຮັດໃຫ້ຖ້ອຍຄຳຂອງພະເຈົ້າໄປເຖິງທຸກຄົນ. ຂໍໃຫ້ພະເຈົ້າອວຍພອນພີ່ນ້ອງ.